ໄດ້ຫຍັງກິນບັດນີ້? ຕົ້ມໄກ່ ເຊີນ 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 ແຊບບັດນີ້. ມີແຕ່ພີ່ນ້ອງບັດນີ້ນີ້ບໍ່? ມີແຕ່ພີ່ນ້ອງມາຊ່ອຍເນາະ. ຄາວດຽວເນາະ ເຮັດຂຶ້ນກວ່າເນາະ. ແລ້ວລະວ່າຫັ້ນ ວ່າຄາວດຽວກໍສາມມື້ເດ້ກັບມື້ນີ້ ສາມມື້ພຸ້ນ. ປ້າ ແຕ່ໝາກເທົ່ານັ້ນເດ້ ໝາກ ແຕ່ໝາກຈັກມື້ແຫຼະ. ມື້ນີ້ຍັງບໍ່ທັນນອນນີ້ບໍ່? ມື້ອື່ນບໍ່? ຍັງບໍ່ທັນເຖິງເດືອນ. ນອນໃສຊັ້ນມື້ຄືນນີ້? ເຮືອນເກົ່ານີ້ ວ່າແລ້ວນອນຢູ່ນີ້ຫັ້ນແຫຼະ. ເອົາບັດໃສ່ ເອົາຕຽງຕົວນັ້ນຫ້າມ. ມີແຕ່ຫ້າມຕຽງຕົວນັ້ນ ໃຫ້ເຂົານອນຢູ່ນອກກ່ອນ. ມື້ແລງນອນນອກແລ້ວ ມື້ແລງເນາະ. ແມ່ນ ໆ ມື້ອື່ນເດ້ ຖ້າຮອດວັນນະ ຄັນຮອດວັນ ວັນນີ້ ຄົວ ພີ່ນ້ອງ. ດຽວເຮົາຊິໄປເບິ່ງເຮືອນຄົວຂອງເພິ່ນ ວ່າເຮັດຮອດເທົ່າໃດແລ້ວເຮືອນຄົວນີ້. ປາດໂທ້ ພີ້ ເຮືອນຄົວ ເບິ່ງ ຖ່າຍພີ່ນ້ອງເພິ່ນເບິ່ງໃນເຮືອນຄົວເດີ. ໂອ້ໂຕ ນີ້ ກໍຖືວ່າກວ້າງເຕີບເນາະພີ່ນ້ອງເນາະ. ເພິ່ນເຮັດ ແຕ່ວ່າມື້ທີສາມແລ້ວເດ້ ຕາມທີ່ອ້າຍເພິ່ນວ່າ ເຮັດນີ້ ເຮືອນຄົວໃນມື້ທີສາມແລ້ວນີ້ ມັນກໍຖືວ່າດີຢູ່ພີ່ນ້ອງ ຖືກວ້າງເຕີບເນາະ. ອັນນີ້ໜ້າຈະແມ່ນຂີ້ໄຟແລ້ວພີ່ນ້ອງເອີຍ ນີ້ໆ ຂີ້ໄຟນັ້ນແຫຼະ ອາເສດບ່ອນນີ້ນີ້. ແລ້ວກິນເຂົ້າໃໝ່ ເຂົາກໍຊິກ່ຽວແລ້ວເດ້. ເຂົາຈຶ່ງບອກໃຫ້ເຮັດເຮືອນໄວໆ ແບບມັນຊິຄະລຳນະ ເຂົາຊິເຮັດຮີດ. ເຮັດຮີດ. ໂດຍ ເຂົາຈຶ່ງບອກໃຫ້ຂຶ້ນເຮືອນນະ. ຮີດລະດູເກັບກ່ຽວເນາະພີ່ນ້ອງເນາະ ແຕ່ລະ ເອົາງ່າຍໆ ຄືແຕ່ລະບ້ານນີ້ຕ້ອງໄດ້ມີພີ່ນ້ອງເອີຍເນາະ. ແຕ່ລະບ້ານຕ້ອງໄດ້ມີເນາະພີ່ນ້ອງນະ ລະດູເກັບກ່ຽວນີ້ຕ້ອງໄດ້ມີຮີດ ລະດູຊາວນາ ພີ່ນ້ອງ. ບາດນີ້ບ່າວຕູນກະສົດໃສແລ້ວເນາະ ຍິ້ມອອກແລ້ວ ຍິ້ມອອກແລ້ວບາດ. ມາ ເປີດພາບມາມື້ນີ້ພີ່ນ້ອງເອີຍ ກໍມາຢູ່ທີ່ບ້ານໜອງກະເດີຍອີກເຊັ່ນເກົ່າເຊັ່ນເຄີຍ. ເປີດພາບມາມື້ນີ້ກໍຖືວ່າສະຫວ່າງສະໄຫວ ຫຼືວ່າສະຫວັດສະເຫວີຍແດ່ຈັກໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນໄດ້ມ້າງເຮືອນເກົ່າແລ້ວພີ່ນ້ອງເອີຍເນາະ. ເພິ່ນໄປເຮັດເຮືອນຄົວມື້ນີ້ເນາະພີ່ນ້ອງເນາະ. ກໍມີຍາດຕິພີ່ນ້ອງເພິ່ນນີ້ແຫຼະມາຊ່ອຍ ເພິ່ນມ້າງແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ 7 ໂມງເຊົ້າພຸ້ນແຫຼະ. ເຮົາກໍມາບໍ່ທັນ ເພາະວ່າບ່າວໂກໄປຫາບ່າວຕູນເນາະພີ່ນ້ອງເນາະ. ຍາດຕິພີ່ນ້ອງເພິ່ນຕອນນີ້ກຳລັງກິນເຂົ້າກິນນ້ຳ ກິນເຂົ້າທ່ຽງເນາະພີ່ນ້ອງເນາະ. ທາງທີມງານກະມາອັບເດດຄືເກົ່າພີ່ນ້ອງເອີຍເນາະ. ແຕ່ວ່າເຮືອນໃຫຍ່ນີ້ແມ່ນວ່າເຮັດສຳເລັດສົມບູນເນາະພີ່ນ້ອງເນາະ. ຕອນນີ້ເພິ່ນຍັງເຮັດເຮືອນຄົວພີ່ນ້ອງເອີຍເນາະ. ເພາະວ່າຫຼັງຈາກນີ້ແມ່ນວ່າຊິໄດ້ຮອດລະດູເກັບກ່ຽວເຂົ້າເນາະພີ່ນ້ອງເນາະ ຫຼືວ່າກິນເຂົ້າໃໝ່ ແມ່ນວ່າທາງບ້ານເຂົາເຈົ້າບໍ່ສາມາດໄປແຕະຕ້ອງເຮືອນໃໝ່ໄດ້ພີ່ນ້ອງເອີຍເນາະ ເປັນຮີດເປັນຄອງ ຫຼືວ່າຄະລຳພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເປົາໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ກໍມາອັບເດດຄືເກົ່າພີ່ນ້ອງເອີຍ ມາອັບເດດບ້ານໃໝ່ໜອງກະເດີຍພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ເພິ່ນກໍເຮັດສຳເລັດແລ້ວເນາະພີ່ນ້ອງເນາະ ເພິ່ນກໍໄດ້ສ້າງສຳເລັດຮຽບຮ້ອຍ. ກໍຍັງ ເພາະວ່າມື້ນີ້ເພິ່ນເຮັດເຮືອນຄົວນຳພີ່ນ້ອງເນາະ ທາງຍາດຕິພີ່ນ້ອງເພິ່ນເຮັດເຮືອນຄົວ ແລ້ວກໍຕອນນີ້ຍັງກິນເຂົ້າກິນນ້ຳພີ່ນ້ອງ. ໂທ້ ພີ້ ເພາະວ່າບ່ອນນີ້ເປັນເຮືອນຄົວນຳພີ່ນ້ອງເນາະ ເຮືອນເກົ່າເພິ່ນ. ກິນ ກິນ ອໍ ໄດ້ຫຍັງກິນບັດນີ້? ຕົ້ມໄກ່. ເຊີນ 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 ແຊບບັດນີ້. ມີແຕ່ພີ່ນ້ອງບັດນີ້ນີ້ບໍ່? ມີແຕ່ພີ່ນ້ອງມາຊ່ອຍເນາະ. ຄາວດຽວເນາະ ເຮັດຂຶ້ນກວ່າເນາະ ແລ້ວລະວ່າຫັ້ນ ວ່າຄາວດຽວກໍສາມມື້ເດ້ກັບມື້ນີ້ ສາມມື້ພຸ້ນ. ປ້າ ແຕ່ໝາກຕົວນັ້ນເດ້ ໝາກ ແຕ່ໝາກ ບໍ່ແມ່ນມື້ເຊົ້າບໍ່ໝາກນີ້? ແມ່ນແຫຼະ ຕົວນັ້ນມັນໝາກມື້ເຊົ້າ ອັນນັ້ນໄປເຊົ້າອອກຫີນຕົວນີ້ໝົດ. ມັນສົມບູນແບບນະ. ມາມື້ເຊົ້າ ເອົານາງ ສາມມື້ກັບມື້ນີ້ບໍ່? ສາມມື້ມື້ນີ້ເນາະ ເຮັດເນາະ. ແມ່ນແລ້ວ ແລ້ວນີ້ກະເຂົາບໍ່ໃຫ້ເຮັດອີກບໍ່ ເຮືອນນີ້ບໍ່? ພັກບໍ່? ແມ່ນບໍ່? ເຂົາຊິຢຸດບໍ່? ພັກແລກຍັງເຮັດຢູ່ ບໍ່ ແລ້ວນີ້ນີ້ນະ ຮອດລະດູກ່ຽວເຂົ້າຫັ້ນນະ ເຊົາບໍ່? ພັກແລ້ວເນາະ ຄະລຳບໍ່? ແມ່ນແລ້ວ ວິດກ່ຽວເຂົ້າອີກ ວິດກ່ຽວເຂົ້າ ເດືອນ 12 ໄດ້ອີກ ເດືອນ 12 ພຸ້ນແຫຼະເນາະ ວິດເກັບກ່ຽວແລ້ວ ແລ້ວກໍມີບຸນເດ້ ບຸນສະຫຼຸບໄປແລ້ວ ແລ້ວຫັ້ນຈຶ່ງຈັບໄດ້. ສະຫຼຸບກ່ຽວເຂົ້າອີກບາດນີ້ ກ່ຽວເຂົ້າ ອັນນີ້ເຮັດ ທາງນີ້ເຮັດແລ້ວບໍ່? ກິນເຂົ້າໃໝ່ຍັງບໍ່? ຍັງ ຍັງ ຍັງບໍ່? ກໍຍ້ອນຕົວນັ້ນແຫຼະ ສາຮີບໃຫ້ອັນນີ້ ຢ້ານບໍ່ທັນ. ຮີບໃຫ້ມັນແລ້ວເນາະ. ໃຫ້ມັນແລ້ວກໍໄຄແນ່ ແຕ່ວ່າເຂົານອນນີ້ແຫຼະເນາະ ມື້ນີ້ເນາະ. ຈັກມື້ແຫຼະ? ມື້ນີ້ຍັງບໍ່ທັນນອນນີ້ບໍ່? ມື້ອື່ນບໍ່? ຍັງບໍ່ທັນເຖິງເດືອນ. ນອນໃສຊັ້ນມື້ຄືນນີ້? ເຮືອນເກົ່ານີ້? ບໍ່ແລ້ວ ນອນຢູ່ນີ້ຫັ້ນແຫຼະ. ບັດໃສ່ ເອົາຕຽງຕົວນັ້ນຫ້າມ ເອົາ ມີແຕ່ຫ້າມຕຽງຕົວນັ້ນ ໃຫ້ເຂົານອນຢູ່ນອກກ່ອນ. ມື້ແລງນອນນອກແລ້ວ ມື້ແລງເນາະ. ແມ່ນ ໆ ມື້ອື່ນເດ້ ຖ້າຮອດວັນນະ ຄັນຮອດວັນນະ ວັນນີ້ ຖືກເລີຍ ຈຶ່ງຂຶ້ນ. ຂຶ້ນບັດດຽວ. ເອົາເດີ ນີ້ເດ້ ຍັງ ເອົາ ກິນ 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 ບາດນີ້ ນ້ອງເອີຍ ຮຽບຮ້ອຍ ເພິ່ນເຮັດ ວ່າມື້ນີ້ເພິ່ນມາ ມາອັນນີ້ພີ່ນ້ອງເອີຍເນາະ ນັ່ງມາເຮືອນເກົ່າ ມາເຮືອນເກົ່າ ແລ້ວກໍໄປເຮັດເຮືອນຄົວ ແຕ່ວ່າເຮືອນຄົວນີ້ເພິ່ນເຮັດວ່າໄດ້ສາມມື້ພີ່ນ້ອງເອີຍເນາະ. ສາມມື້ກັບມື້ນີ້ເດ້ ສາມມື້ ມື້ທີສາມແລ້ວມື້ນີ້ນີ້ ແຕ່ວ່າເພິ່ນຫັ້ນຍັງນອນເຮືອນເກົ່າຢູ່ ແຕ່ວ່າມື້ແລງນີ້ຊິໄດ້ນອນຫ້ອງໃໝ່ແລ້ວພີ່ນ້ອງເອີຍ ຊິໄດ້ມຸງຜ້າບັດຜ້າຫຍັງນອນແລ້ວພີ່ນ້ອງເອີຍເນາະ ເພາະວ່າເພິ່ນຍັງບໍ່ທັນໄດ້ຂຶ້ນ ບໍ່ໃຫ້ນອນເຮືອນໃໝ່ພີ່ນ້ອງເນາະ ຍັງບໍ່ທັນໄດ້ຮອດມື້ຮອດວັນ ຫຼືວ່າບໍ່ທັນໄດ້ຮອດຍາມເນາະພີ່ນ້ອງເນາະ. ໂອ້ ໂຕ ມື້ອື່ນພຸ້ນແຫຼະ ເພິ່ນຊິໄດ້ນອນເຮືອນໃໝ່ຂອງເພິ່ນນີ້ ໂຕ ສວຍງາມພີ່ນ້ອງເອີຍ ຜູ້ໃດວ່າສວຍງາມ ກົດເລກໜຶ່ງມາໃຫ້ແດ່ເດີພີ່ນ້ອງເອີຍເນາະ. ຕອນນີ້ເພິ່ນຍັງກິນເຂົ້າທ່ຽງເນາະພີ່ນ້ອງເນາະ ເພາະເພິ່ນເຮັດມາແຕ່ເຊົ້າ ຍາດຕິພີ່ນ້ອງເພິ່ນນີ້ແຫຼະ ມາມ້າງເຮືອນເກົ່ານີ້ ຕົ້ນໝາກມີນີ້ກໍຕັດອອກ ເພາະມັນຄາເດ້ ສະຫວາດສະເຫວີຍແດ່ຈັກໜ້ອຍໜຶ່ງພີ່ນ້ອງເອີຍ ບໍ່ໜ້ອຍໜຶ່ງ ແຕ່ຫຼາຍເຕີບແຫຼະ. ຖ້າວ່າຜູ້ໃດຢາກເຫັນທີ່ວ່າເຮືອນເພິ່ນຫຼັງເກົ່າ ຫຼືວ່າເຮືອນໂຕໃໝ່ນີ້ຍັງບໍ່ທັນເຮັດ ກໍສາມາດໄປເບິ່ງຍ້ອນຄລິບຫຼັງໃນຊ່ອງບ່າວໂກໄດ້ພີ່ນ້ອງເອີຍເນາະ. ແຕ່ກ່ອນເພາະວ່າບ່າວໂກອ້ອມຖ່າຍ ຖ່າຍອ້ອມໆນີ້ເບິດເລີຍພີ່ນ້ອງເອີຍເນາະ. ຖ່າຍອ້ອມໃຫ້ພີ່ນ້ອງເພິ່ນໄດ້ເບິ່ງ ແຕ່ກ່ອນມາຮອດຊຸມື້ນີ້ເນາະພີ່ນ້ອງເນາະ ຫຼືວ່າມື້ນີ້ເພິ່ນກໍໄດ້ເຮັດເຮືອນຊານຮຽບຮ້ອຍພີ່ນ້ອງເອີຍ ທາງທີມງານລາວໃຕ້ເຮົາເນາະພີ່ນ້ອງເນາະ ມາອັບເດດເພິ່ນເຮັດເຮືອນນ້ອງກະເດີຍພຸ້ນແຫຼະ ທາງຊ່າງແດງພຸ້ນແຫຼະ ເພິ່ນເຮັດເນາະພີ່ນ້ອງເນາະ ເພິ່ນເຮັດແຕ່ເຮືອນນ້ອງ ແຕ່ເຮືອນນ້ອງເດີມ ເຮືອນນ້ອງສາລີ ຫຼືເຮືອນນ້ອງບ້ອງ ແລ້ວກໍເຮືອນນ້ອງກະເດີຍນີ້ພີ່ນ້ອງເອີຍ ທາງຊ່າງແດງເພິ່ນເຮັດ ແລ້ວກໍຖືວ່າໄວເຕີບ ເພິ່ນເຮັດນີ້ປະມານຢູ່ສອງທິດ ຫຼືວ່າສອງສັບດາເນາະພີ່ນ້ອງເນາະ ເພິ່ນເຮັດນີ້ເນາະ ທາງອ້າຍແດງເພິ່ນເຮັດ ກໍຖືວ່າໄວເຕີບພີ່ນ້ອງເອີຍເນາະ. ແລ້ວບາດນີ້ທາງຄອບຄົວນ້ອງກະເດີຍນີ້ ກໍມື້ອື່ນນີ້ໜ້າຈະແມ່ນໄດ້ ຕາມທີ່ຍາດຕິພີ່ນ້ອງເພິ່ນວ່າ ມື້ອື່ນນີ້ໜ້າຈະແມ່ນໄດ້ຂຶ້ນນອນເຮືອນໃໝ່ນີ້ເລີຍເນາະ ຂຶ້ນນອນເຮືອນໃໝ່ ນອນເອົາມື້ເອົາວັນນີ້ແຫຼະ. ແຕ່ຊິຂຶ້ນເອົາຮີດເອົາຫຍັງອີກ ກະມື້ຕ່າງອີກເດ້ ໜ້າຈະຂຶ້ນມື້ຕ່າງອີກພີ່ນ້ອງເອີຍ. ປາໂທ້ ກໍຖືວ່າໄວແຮງເນາະພີ່ນ້ອງເນາະ ທາງອ້າຍແດງເພິ່ນເຮັດ ກໍຊົມເຊີຍເນາະພີ່ນ້ອງເນາະ ຊົມເຊີຍເພິ່ນແຮງ ເພາະວ່າເພິ່ນກໍເປັນຊ່າງປະຈຳທີມງານລາວໃຕ້ເນາະພີ່ນ້ອງເນາະ ເພິ່ນກໍເປັນຊ່າງປະຈຳງານ. ມື້ນີ້ກໍມາແຕ່ບ້ານບ່າວຕູນ ກໍເລີຍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ ທາງບ້ານນ້ອງກະເດີຍ. ແຕ່ມື້ນີ້ ບໍ່ທັນຮູ້ວ່າຊິໄປໃສຕໍ່ເນາະພີ່ນ້ອງເນາະ. ຫຼັງຈາກນີ້ກໍຊິໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ. ນີ້ ປາດໂທ້ ແຕ່ກ່ອນແຕ່ກີ້ ປາດໂທ້ ເຮົາກໍມາອັບເດດໃຫ້ພີ່ນ້ອງເພິ່ນເບິ່ງ ເພາະວ່າເຮືອນເກົ່າເພິ່ນຢູ່ຫຼັງນີ້ພີ່ນ້ອງເອີຍ. ເຮືອນເກົ່າເພິ່ນຢູ່ບ່ອນນີ້ ປາດໂທ້ ຫາກກາເຟ ໂອ້ ຄັນນີ້ສຸກເຕັມໜ່ວຍຈັ່ງຊີ້ນີ້ ປາດໂທ້ ສະອອນແຮງ ສະອອນເລີຍນີ້ ໝາກກາເຟເພິ່ນນີ້. ອັນນີ້ກໍເປັນດິນຂອງປ້ານ້ອງກະເດີຍເດີພີ່ນ້ອງເດີ. ດິນແມ່ປ້າເພິ່ນ ແມ່ປ້ານ້ອງກະເດີຍ ແຕ່ວ່າເພິ່ນຂໍຢູ່ເນາະພີ່ນ້ອງເນາະ ເພິ່ນແບ່ງມີແຕ່ຮອດນີ້ ຮອດຊ່ຳເຂົາເຈົ້າທາງເນາະພີ່ນ້ອງເນາະ. ຕາມທີ່ເຮົາໄດ້ອັບເດດໃນມື້ນັ້ນເນາະພີ່ນ້ອງເນາະ FC ໜ້າຈະເຫັນຢູ່ແລ້ວເນາະພີ່ນ້ອງເນາະ ທີ່ວ່າເຮົາອັບເດດໃນມື້ກ່ອນນັ້ນພີ່ນ້ອງເອີຍເນາະ. ກ່ອນທີ່ວ່າເພິ່ນຊິເຮັດເຮືອນ ເຮົາກໍໄດ້ອັບເດດເບິດຮອບໆ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ເພາະວ່າໃນມື້ນັ້ນເຮົາກໍມາແຕ່ບ້ານນ້ອງບອງ ແລ້ວກໍມາເຂົ້າມານີ້ເນາະພີ່ນ້ອງເນາະ ເຂົ້າມາຫານ້ອງກະເດີຍ ແລ້ວກໍມາອັບເດດ ແລ້ວກໍຊ່າງແດງເພິ່ນກໍລົງມືເຮັດປະມານ 2 ສັບດາຮຽບຮ້ອຍ ເພິ່ນເຮັດພີ່ນ້ອງ 100% ເລີຍ. ກໍຖືວ່າໄວເຕີບເນາະພີ່ນ້ອງເນາະ ເພິ່ນເຮັດເນາະ. ຄັນວ່າຜູ້ໃດວ່າໄວ ຫຼືວ່າງາມ ຄັນວ່າໄວນີ້ກົດເລກ 1 ມາໃຫ້ແດ່ພີ່ນ້ອງເອີຍ. ຄັນວ່າງາມນີ້ກົດເລກ 3 ມາໃຫ້ແດ່ເດີພີ່ນ້ອງເອີຍ. ປາດໂທ້ຕິ ກໍຖືວ່າແບບວ່າຈົບເລີຍນະ ຈົບທີ່ຊ່າງແດງເພິ່ນເຮັດເລີຍ. ເຮືອນນີ້ປະມານ 5 ຄູນ 6 ນີ້ແຫຼະພີ່ນ້ອງເອີຍເນາະ ສ່ຳກັບບ້ານນ້ອງເດີມ ແຕ່ວ່າເອີ້ນນ້ອງເດີມ ແຕ່ວ່າຫ້ອງນີ້ຢາກແຄບກວ່າ ຫ້ອງຮັບແຂກນີ້ແມ່ນວ່າກວ້າງເນາະ ເຮືອນນ້ອງເດີມເນາະພີ່ນ້ອງເນາະ. ໂອ້ ນີ້ກັນໄດເນາະ ເສັ້ນທາງຂຶ້ນ ເພາະວ່າມື້ນີ້ກະທາງຍາຕິພີ່ນ້ອງເພິ່ນມາມ້າງເຮືອນເກົ່າພີ່ນ້ອງເອີຍ ມ້າງເຮືອນເກົ່າ ແລ້ວກະເຮັດເຮືອນໃໝ່ເນາະພີ່ນ້ອງເນາະ ຫຼືວ່າເຮືອນຄົວນັ້ນເອງພີ່ນ້ອງ. ເພິ່ນຕໍ່ເບື້ອງນັ້ນພີ່ນ້ອງເອີຍ ກໍມາອັບເດດໃຫ້ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ແຕ່ວ່າເບິ່ງຕິ ທ້ອງຟ້າມື້ນີ້ກໍຄືວ່າຄຶ້ມອີກແລ້ວ ບັດມາບັດບໍ່ເລີຍທ້ອງຟ້ານີ້. ໂອ້ໂທ້ ເພາະວ່າພາຍຸຊິເຂົ້າມາເນາະພີ່ນ້ອງເນາະ ທາງລາວໃຕ້ເຮົານີ້. ມື້ນີ້ກໍວັນທີ 23 ແລ້ວ ອາດຈະແມ່ນມື້ນີ້ແຫຼະພີ່ນ້ອງ ທີ່ວ່າພາຍຸເພິ່ນຊິເຂົ້າມາ ແຕ່ບໍ່ຮູ້ວ່າຊິເຂົ້າຕອນໃດນີ້. ກໍຖືວ່າໄວເຕີບລະເຮັດພີ່ນ້ອງເອີຍ ກໍມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ. ພີ້ ເຮືອນນີ້ງາມແຮງ ຊົງແບບວ່າໂມເດີນ ຄືເຮືອນນ້ອງເດີມເລີຍພີ່ນ້ອງເນາະ. ຊ່າງແດງເພິ່ນເຮັດລວດເລັວແຮງ ແບບວ່າລວດເລັວທັນໃຈເລີຍນະພີ່ນ້ອງເອີຍ. 2 ສັບປະດາ ຫຼືວ່າ 2 ອາທິດເພິ່ນເຮັດຮຽບຮ້ອຍ. ຖືວ່າໄວເຕີບ. ພີ້ ໂທ້ ບັນຍາກາດໃນຂ້າງບ້ານນະພີ່ນ້ອງ. ເບື້ອງນີ້ກໍເປັນໜ້າບ້ານເລີຍພີ່ນ້ອງເອີຍ ຖືວ່າກວ້າງເຕີບເນາະພີ່ນ້ອງ. ທີ່ເຫຼືອກໍແມ່ນຍາຕິພີ່ນ້ອງເພິ່ນຊິເອົາຫີນຕົວນີ້ອອກ ແປງໃຫ້ສະໝ່ຳສະເໝີນີ້ ແບບນີ້ນີ້ ອອກໄປເບິດນີ້ພີ່ນ້ອງເອີຍ. ແປງໃຫ້ສະໝ່ຳສະເໝີ ໃຫ້ມັນພຽງເນາະພີ່ນ້ອງເນາະ. ພໍໄດ້ເປັນໜ້າບ້ານ ຍາມມີຮີດມີງານກໍສະບາຍພີ່ນ້ອງເອີຍ. ເຮືອນຊານເພິ່ນຖືວ່າສາມັກຄີແຮງຢ່າງໜຶ່ງເນາະພີ່ນ້ອງເນາະ. ໃນບ້ານນ້ອງກະເດີຍກັບບ້ານນ້ອງບອງນີ້ ຍາຕິພີ່ນ້ອງເພິ່ນກໍຈະມາຊ່ອຍເນາະ ເຮັດເຮືອນຄົວ ແລ້ວກໍມ້າງເຮືອນເກົ່າພີ່ນ້ອງເອີຍ. ໂທ້ ພຸ້ນນະ ອັນນີ້ຄືເສັ້ນທາງທີ່ວ່າໄປຮົ້ວໄປສວນກໍໄດ້ພີ່ນ້ອງເດີ. ເສັ້ນທາງນີ້ນີ້ ຜ່ານບ້ານນ້ອງກະເດີຍໄປເລີຍພີ່ນ້ອງເອີຍ ເສັ້ນທາງທີ່ໄປພຸ້ນ. ໂທ້ ກໍດີອົກດີໃຈນຳນ້ອງເນາະພີ່ນ້ອງ ທີ່ເພິ່ນໄດ້ບ້ານໃໝ່ ແລ້ວກໍໄດ້ເຮືອນຄົວຫຼັງໃໝ່ເນາະພີ່ນ້ອງເນາະ. ດີອົກດີໃຈນຳນ້ອງກະເດີຍເນາະ ທາງບ່າວໂກເອງກໍມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ໂອ້ ໂທ້ ເພິ່ນນີ້ ອັນນີ້ຕັ້ງແຕ່ເຊົ້າພຸ້ນເດ້ພີ່ນ້ອງເອີຍ. ເອີ້ນວ່າ ມ້າງເຮືອນເກົ່ານີ້ຕັ້ງແຕ່ເຊົ້າພຸ້ນເລີຍ ມາແຕ່ເຊົ້າ ແລ້ວກະເພື່ອຊິເຮັດເຮືອນຄົວພີ່ນ້ອງເອີຍ. ດຽວເຮົາຊິໄປເບິ່ງເຮືອນຄົວຂອງເພິ່ນ ວ່າເຮັດຮອດເທົ່າໃດແລ້ວເຮືອນຄົວນີ້. ປາດໂທ້ ພີ້ ເຮືອນຄົວ ເບິ່ງ ຖ່າຍໃຫ້ພີ່ນ້ອງເພິ່ນເບິ່ງເຮືອນຄົວເດີ. ໂອ້ໂຕ ພີ້ ກໍຖືວ່າກວ້າງເຕີບເນາະພີ່ນ້ອງເນາະ. ເພິ່ນເຮັດ ແຕ່ວ່າມື້ທີສາມແລ້ວເດ້ ຕາມທີ່ອ້າຍເພິ່ນວ່າເຮັດນີ້ ເຮືອນຄົວໃນມື້ທີສາມແລ້ວນີ້ ມັນກໍຖືວ່າດີຢູ່ພີ່ນ້ອງ ຖືກວ້າງເຕີບເນາະ. ອັນນີ້ໜ້າຈະແມ່ນຂີ້ໄຟແລ້ວພີ່ນ້ອງເອີຍ ນີ້ໆ ຂີ້ໄຟນັ້ນແຫຼະ ອາຊິເຮັດບ່ອນນີ້ນີ້ ຂີ້ໄຟຂີ້ຫຍັງນີ້ແຫຼະ ສະບາຍເນາະພີ່ນ້ອງ ພໍໄດ້ໜຶ້ງເຂົ້າໜຶ້ງນ້ຳ ນີ້ ຕັ້ງນັ່ງ ອັນນັ້ນກໍເປັນນ້ຳ ກອກນ້ຳ ກອກນ້ຳ ຍ້າຍມາຢູ່ນີ້ ແຕ່ວ່າດິນລາວນີ້ມີແຕ່ຮອດນີ້ພີ່ນ້ອງ ນີ້ໆ ຮອດລາວທາງນີ້ ນີ້ ຮອດກົກເພຕົວນີ້ໄປນີ້ ຊື້ໄປເທິງພຸ້ນເລີຍ ດິນລາວມີແຕ່ຮອດນີ້. ໂຕ ອັນນີ້ເປັນກອກນ້ຳເນາະພີ່ນ້ອງເນາະ ກອກນ້ຳທີ່ວ່າເພິ່ນຕໍ່ມາຈາກພຸ້ນພີ່ນ້ອງເອີຍ. ພີ້ ເຫັນບໍ່? ໂອ້ ອັນນີ້ກໍເພິ່ນເທປູນຄັກແນ່ເດ້ພີ່ນ້ອງເດີ. ນີ້ ເຫັນບໍ່ ເພິ່ນເທປູນຄັກແນ່ ພີ້ ເພາະວ່າຫຼັງຈາກນີ້ເນາະພີ່ນ້ອງເນາະ ເພິ່ນກະບໍ່ສາມາດຊິເຮັດຄືນໄດ້ພີ່ນ້ອງ ຫຼືວ່າຊິມາເຮັດອີກຕື່ມນີ້ໄດ້ ບໍ່ໄດ້ພີ່ນ້ອງ ເພາະວ່າພຸ້ນແຫຼະ ຖ້າລໍເດືອນ 11 12 12 ພຸ້ນແຫຼະພີ່ນ້ອງ 12 ກໍຊິເຂົ້າປີ 2026 ພຸ້ນແຫຼະພີ່ນ້ອງ ເພິ່ນຊິເຮັດໄດ້ ແຕ່ວ່າ ແຕ່ເພິ່ນກໍເລັ່ງມືເພິ່ນ ເພື່ອໃຫ້ສຳເລັດເສັດສິ້ນເນາະພີ່ນ້ອງເນາະ. ແຕ່ວ່າເຮືອນໃຫຍ່ແລ້ວ ກໍຊິໄດ້ຂຶ້ນຢູ່ ແລ້ວກໍຕໍ່ມາເຮືອນຄົວພີ່ນ້ອງ. ແຕ່ວ່າມື້ນີ້ນີ້ ທັງທີ່ພີ່ນ້ອງເພິ່ນວ່າ ກໍເພິ່ນບໍ່ໄດ້ນອນເຮືອນໃຫຍ່ເດ້ ຊິໄດ້ນອນເຮືອນເກົ່າ ຫຼືວ່າຊິໄດ້ມຸງຜ້າບັດນັ້ນແຫຼະ ມື້ແລງນີ້ພີ່ນ້ອງເອີຍ. ເພາະວ່າຍັງບໍ່ທັນໄດ້ໃຫ້ຂຶ້ນຢູ່ເຮືອນໃໝ່ເດ້ ບໍ່ທັນໄດ້ໃຫ້ຂຶ້ນນອນເຮືອນໃໝ່ເນາະພີ່ນ້ອງເນາະ. ໂຕ ພີ່ນ້ອງມາພົບນ້ອງກະເດີຍ. ຮະ ສະບາຍດີຜູ້ໃຫຍ່ມື້ນີ້. ໂດຍ ສະບາຍດີນະບ່າວໂກ້ ແລ້ວກໍ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ກໍຂໍສະບາຍດີສະຫວັດດີສູ່ຜູ້ສູ່ຄົນ. ຮຽບຮ້ອຍເນາະ ເຮືອນເນາະ. ໂດຍ. ໂທ້ ພີ່ນ້ອງເອີຍ ເພິ່ນມາຈັກຄົນມື້ເຊົ້ານີ້? ກະຫຼາຍຄົນ ພີ່ນ້ອງ. ມີແຕ່ພີ່ນ້ອງບໍ່ນະ? ໂດຍ. ກະຫຼາຍເຕີບເນາະ. ເພິ່ນມາ ອັນນີ້ເຮືອນຄົວນີ້ເຂົາເຮັດດົນແລ້ວບໍ່ເນາະ? ຈັກມື້ແລ້ວ? ເຮັດມື້ວານກັບມື້ນີ້. ມື້ວານນີ້ບໍ່? ໂດຍ. ມື້ວານກະເທນີ້. ມື້ວານກະເທ. ໂດຍ. ກະສະແດງວ່າມື້ນີ້ເປັນມື້ທີສອງເນາະ. ໂດຍ. ແຕ່ວ່າອ້າຍລາວວ່າມື້ນີ້ເປັນມື້ທີສາມມາແລ້ວ ຕາມທີ່ເຮົາໄດ້ຍິນມາ ເປັນມື້ທີສາມ. ແມ່ແປ້ນຕົວເຫຼືອແລ້ວເນາະ. ໂດຍ. ແມ່ແປ້ນຕົວທີ່ວ່າມັນເຫຼືອນັ້ນແຫຼະພີ່ນ້ອງເອີຍ ເຫຼືອຈາກທີ່ວ່າປູເຮືອນນ້ອງກະເດີຍພີ່ນ້ອງເອີຍເນາະ. ແລ້ວນີ້ກໍບໍ່ສາມາດແຕະຕ້ອງເລີຍເນາະ. ໂດຍ. ແຕ່ວ່າຍັງບໍ່ທັນໄດ້ກິນເຂົ້າໃໝ່ຕິນີ້ ແມ່ນບໍ່? ໂດຍ. ທາງນີ້ຍັງນະເນາະ. ແລ້ວກິນເຂົ້າໃໝ່ ທາງນີ້ເຂົາກໍຊິກ່ຽວແລ້ວເດ້. ເຂົາຈຶ່ງບອກໃຫ້ເຮັດເຮືອນໄວໆ ແບບມັນຊິຄະລຳນະ ເຂົາຊິເຮັດຮີດ. ເຮັດຮີດ. ໂດຍ. ເຂົາຈຶ່ງບອກໃຫ້ຂຶ້ນເຮືອນນະ. ຮີດລະດູເກັບກ່ຽວເນາະພີ່ນ້ອງເນາະ ແຕ່ລະ ເອົາງ່າຍໆ ຄືແຕ່ລະບ້ານນີ້ຕ້ອງໄດ້ມີພີ່ນ້ອງເອີຍເນາະ ແຕ່ລະບ້ານຕ້ອງໄດ້ມີເນາະພີ່ນ້ອງນະ ລະດູເກັບກ່ຽວນີ້ຕ້ອງໄດ້ມີຮີດ ລະດູຊາວນາເນາະພີ່ນ້ອງເນາະ ກ່ອນຊິດຳກໍຕ້ອງໄດ້ມີຮີດມີຄອງ ແລ້ວກໍກ່ອນຊິກ່ຽວກໍຕ້ອງໄດ້ມີຮີດມີຄອງພີ່ນ້ອງເອີຍເນາະ. ບໍ່ວ່າແຕ່ໃຜ ທາງລາວກໍມີຄືກັນພີ່ນ້ອງ ທາງບ້ານບ່າວໂກກໍມີຄືກັນເນາະພີ່ນ້ອງເນາະ ແບບນີ້ເນາະ. ແຕ່ກ່ອນເຮົາກໍຈະ ພໍ່ແມ່ກໍເຄີຍເຮັດຄືກັນພີ່ນ້ອງເນາະ ແຕ່ວ່າຮອດລະດູແລ້ວ ເລີ່ມແລ້ວພີ່ນ້ອງເອີຍ ແຕ່ວ່າທາງນີ້ຍັງບໍ່ທັນໄດ້ກ່ຽວເລີຍເນາະ. ໂດຍ ເຂົາກໍຊິກ່ຽວແລ້ວເດ້. ບັດແລ້ວນີ້ນີ້ ແມ່ນວ່າແຕະຕ້ອງນີ້ບໍ່ໄດ້ເລີຍເນາະ. ໂດຍ. ກໍຄືແລ້ວນີ້ນີ້ແມ່ນວ່າບໍ່ສາມາດແຕະຕ້ອງໄດ້ພີ່ນ້ອງເອີຍ. ເມື່ອຄືນນີ້ນອນໃສ? ເມື່ອຄືນນອນເຮືອນເກົ່າຫັ້ນບໍ່? ໂດຍ. ຍັງນອນເຮືອນເກົ່າ ແຕ່ວ່າມື້ແລງນີ້ບໍ່ໄດ້ນອນແລ້ວເນາະ ເຖິງເນາະ. ໂດຍ ນອນກອງກະລາງ ນອນກອງລາງແລ້ວມື້ແລງ. ໂດຍ ພໍໄດ້ຖາມຍາດຕິພີ່ນ້ອງເພິ່ນ ພີ່ນ້ອງເອີຍ ເພິ່ນວ່າມື້ແລງນີ້ແມ່ນວ່າບໍ່ໄດ້ໃຫ້ນອນເຮືອນໃຫຍ່ເດ້ ເຂົາຍັງຄະລຳຢູ່. ມື້ໃດຊິນອນ? ມື້ອື່ນເນາະ ແມ່ນບໍ່? ໂດຍ. ມື້ອື່ນນີ້ແມ່ນວ່ານອນໄດ້ເນາະ. ບໍ່ ຕາມທີ່ວ່າມື້ອື່ນວ່າຊິຂຶ້ນນອນ ຂຶ້ນແຕ່ຂຶ້ນຊື່ໆ ຂຶ້ນນອນຊື່ໆ ຂຶ້ນນອນຊື່ໆເນາະ. ໂດຍ. ຂຶ້ນນອນແບບວ່າແນວຮອດມື້ເນາະ ມື້ເນາະ ມື້ງາມເນາະ ເຂົາເອີ້ນເນາະ ມື້ອື່ນເນາະ. ໂດຍ. ມື້ອື່ນກໍວັນສຸກພີ່ນ້ອງເອີຍ ມື້ດີມື້ງາມນັ້ນແຫຼະພີ່ນ້ອງ ເພິ່ນຊິໄດ້ ແມ່ກໍຖາມວ່າຂຶ້ນບ້ານໃໝ່ກໍສ່ຳວ່າຂຶ້ນນັ້ນແຫຼະ ຂຶ້ນເອົາມື້ເອົາວັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ ສ່ຳເອົາຮີດເອົາຄອງເພິ່ນນີ້ແຫຼະ ແຕ່ວ່າຊິໄດ້ຂຶ້ນຄັ້ງໃຫຍ່ອັນນັ້ນກໍຍັງບໍ່ທັນຮູ້ ທາງທີມງານເຮົາກໍຍັງບໍ່ທັນຮູ້ ເພາະວ່າຕ້ອງໄດ້ຖາມພໍ່ແມ່ເພິ່ນອີກເບິ່ງວ່າຊິຂຶ້ນມື້ໃດ ອັນນັ້ນກໍບໍ່ຮູ້ພີ່ນ້ອງເອີຍ. ເພາະວ່າຕອນນີ້ຍັງເຮັດເຮືອນຄົວຢູ່ນີ້ ປາດໂທ້ ມື້ແລງແລ້ວເນາະ. ໂດຍ. ກະວ່າໃຫ້ແລ້ວ ປະຕູກໍມີເດ້. ໂດຍ. ມີແຕ່ແອບ ມີແຕ່ແອບນຳບັດນີ້. ບັດນີ້ນີ້ເຮັດ ປະຕູເຮັດແລ້ວ ມີແຕ່ແອບ ແອບເບື້ອງນີ້ຊື່ໆ. ມີແຕ່ແອບເບື້ອງນີ້ແລ້ວກໍແລ້ວແລ້ວນີ້. ບ່ອນປະຖ້ວຍປະຫຍັງນີ້ກໍເຮັດແລ້ວເນາະ ແຖວນີ້ເນາະ. ຍັງ. ມື້ແລງພຸ້ນແຫຼະຈະເສັດພີ່ນ້ອງ. ຕອນນີ້ເພິ່ນຍັງກິນເຂົ້າພີ່ນ້ອງ ເພິ່ນຄືເທບໍ່ຮອດນີ້ ແບບ ຍັງແຕ່ຫານ ບໍ່ພໍ ນີ້ຢູ່ນີ້ຫານໄວ້ຖ້ວຍໄວ້ບ່ວງສະບາຍ ແລ້ວກະນີ້ບ່ອນນີ້ຄືກັນ. ແມ່ນແຫຼະນີ້ ປະສະບາຍໄວ້ ຖ້ວຍປະບ່ວງ ຕົກໄວ້ເຕົານີ້ຢູ່ນີ້. ບ່ອນນີ້ເຮົາກໍເອົາສາດມາປູ ນັ່ງ ນອນຜິງໄຟແດ່ ນັ່ງຜິງໄຟ ແລ້ວກໍນັ່ງ ຂອງຢາກຫັ້ນຢູ່ນີ້. ອໍ ສະແດງວ່າໂຕນີ້ເພິ່ນເທບໍ່ເບິດ ເພື່ອຊິຕອກອັນນີ້ ຈັກໜ້ອຍນີ້. ໂດຍ. ຊິຕອກ ຖ້າມີປູນນີ້ກໍເທ ແຕ່ບໍ່ມີປູນ ໂຕນີ້ບໍ່ເທກໍໄດ້. ເອົາຫານເຮັດຫານນີ້ ສະບາຍໄວ້ເຄື່ອງ. ພໍໄດ້ປະຖ້ວຍປະບ່ວງເນາະ. ສູງສ່ຳນີ້ເພື່ອບໍ່ໃຫ້ອັນມາຂຶ້ນນະ. ມາຢູ່ ແນວມັນເລີຍ. ພຽງແຕ່ນີ້ກໍພໍ. ເອົາໄວ້ຖ້ວຍບ່ວງແດ່ເພື່ອສະອາດ. ແມ່ນແຫຼະ ສະບາຍ ນ້ຳກໍມາຮອດແລ້ວເນາະ ນ້ຳເນາະ ຮອດນັ້ນແຫຼະ. ໂດຍ ໂດຍ. ເຈົ້າ ມາແລ້ວ ທີ່ເຫຼືອກໍຍັງບໍ່ຫຼາຍດອກພີ່ນ້ອງເອີຍ ມື້ແລງນີ້ກໍໜ້າຈະແລ້ວ ມື້ອື່ນນີ້ ຍັງບ່ອນເຮົາຕິ ບ່ອນອື່ນເຮົາບໍ່ຕິ. ອັນນີ້ກໍບ່ອນນີ້ ຄັນແມ່ນຖືກແທ້ລະແມ່ນວ່າເຮືອນຄົວອັນບໍ່ເລີຍ. ອໍ ເຂົ້າລົງເລີຍກໍເຂົ້າເລີຍເສຍ. ເນາະ. ກະຢາມັນແຫຼະ ກະຢາແຫຼະເບື້ອງນີ້ນີ້. ມັນບໍ່ ອັນນັ້ນກະແທກມັນ ຄັນໄດມັນມາເບື້ອງນີ້ເນາະ. ແມ່ນແຫຼະ. ກະຢາ ຄັນໄດມາເບື້ອງນີ້ ອອກແຕ່ຫັ້ນນະ ມານີ້. ຢາແລ້ວ ມື້ນີ້ເຮົາເຮັດແນວນັ້ນແລ້ວ. ບັດນີ້ທີ່ເຫຼືອກໍຍັງບໍ່ຫຼາຍດອກພີ່ນ້ອງເອີຍ ມື້ແລງກໍໜ້າຈະແລ້ວແຫຼະ. ນີ້ແຫຼະເດ້ ກະເດີຍເດ້. ດີແລ້ວ ຂອງກະເດີຍແລ້ວນີ້. ດີແລ້ວທີ່ລາວໄດ້ນີ້ ມັນໄດ້ເຮືອນໄດ້ຊານພີ່ນ້ອງ ກໍໄດ້ເຮືອນຄົວບັດນີ້ ເຮົາເອງ. ໂດຍ ໂດຍ. ບັດແລ້ວກໍທີ່ເຫຼືອກໍແມ່ນວ່າ ກຽມຮັບຈ້າງແລ້ວເນາະ ນ້ອງເດີຍເນາະ. ໂດຍ. ກຽມໄປຮັບຈ້າງແລ້ວບັດນີ້ນີ້ ມານີ້ຢູ່ນີ້ໃຫ້ເບິ່ງແຍງເພິ່ນແດ່. ໂດຍ ໂດຍ. ຕອນ ນີ້ກໍທີ່ເຫຼືອກໍແມ່ນວ່ານ້ອງກໍເດີຍກຽມໄປຮັບຈ້າງແລ້ວບັດນີ້ ກຽມຂຶ້ນເຮືອນແລ້ວບັດນີ້. ກຽມຫາຮັບຈ້າງແລ້ວ. ຂຶ້ນເຮືອນບັດນີ້ ຮັບຈ້າງໄດ້ເງິນແລ້ວຂຶ້ນເຮືອນບັດນີ້ເດ້ເຈົ້າ. ເອີ້ນຜູ້ໃຫຍ່ຜູ້ແກ່ເພິ່ນແລ້ວບັດນີ້ ເອີ້ນທີມງານແລ້ວບັດນີ້ ເອີ້ນທາງຊ່າງແດງເພິ່ນແລ້ວບັດນີ້. ໂດຍ. ເພາະເພິ່ນຜູ້ເປັນເຮັດເດ້ບັດນີ້. ໂດຍ ກຽມໂຍະກຽມຍອດ ພີ່ນ້ອງເອີຍເນາະ ທາງເບົາໂກເອງກໍບໍ່ມີຫຍັງພີ່ນ້ອງ ມາອັບເດດໃຫ້ພໍ່ແມ່ພີ່ນ້ອງເນາະ ພີ່ນ້ອງເນາະ. ທີ່ເຫຼືອກໍແມ່ນຊິໄດ້ໄປທາງຫາທາງທີມງານເນາະ ພີ່ນ້ອງ ໄປຫາເບົາອານົງກັບເບົາຕຽງເນາະ ພີ່ນ້ອງເນາະ. ບັດນີ້ໃຫ້ນ້ອງອວຍພອນຜູ້ໃຫຍ່ເພິ່ນແດ່ ຜູ້ເພິ່ນເບິ່ງຢູ່ນີ້ເນາະ ພີ່ນ້ອງ ເພິ່ນບໍ່ຖິ້ມບໍ່ປະ ກໍທາງທີມງານເຮົາກໍບໍ່ຖິ້ມບໍ່ປະ ແລ້ວກໍມາອັບເດດເລື້ອຍໆ ພີ່ນ້ອງເອີຍ ແຕ່ຕົ້ນຈົນຈົບພຸ້ນແຫຼະ ກໍເລີ່ມເລັກໆພຸ້ນແຫຼະ ພີ່ນ້ອງເອີຍ ເລີ່ມທາງສວນກາເຟພຸ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ຢາກໃຫ້ນ້ອງອວຍພອນຜູ້ໃຫຍ່ເພິ່ນແດ່ ຜູ້ເພິ່ນເບິ່ງຢູ່ນີ້. ຈັ່ງໃດເນາະ ກໍຂອບອົກຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານຫຼາຍໆເດີ ທີ່ບໍ່ຖິ້ມບໍ່ປະນ້ອງ. ຂໍໃຫ້ທ່ານຜູ້ໃຫຍ່ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຂໍໃຫ້ຮັ່ງໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ, ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ນອນຫຼັບກໍຂໍໃຫ້ໄດ້ເງິນໝື່ນ, ນອນຕື່ນກໍຂໍໃຫ້ໄດ້ເງິນແສນເດີ. ສາທຸ. ສາທຸ ພີ່ນ້ອງເອີຍເນາະ. ບັດນີ້ທາງອ້າຍກໍຊິໄດ້ກັບກ່ອນເດີລະເດີ. ໂດຍ. ວ່າຊິໄປຫາທີມງານແດ່ ຢ້ານເຂົາ. ບ່າວຕູນກະສົດໃສແລ້ວເນາະ. ຍິ້ມອອກ ຍິ້ມອອກແລ້ວບັດນີ້ພີ່ນ້ອງເອີຍ. ໄປ ມີແຕ່ຕຽມກັບເດ້ເຮົາເດ້ ຢ້ານທີມງານເຂົາເຈົ້າຄອງເດ້. ຢ້ານທາງບ່າວຕຽງເພິ່ນຄອງເດ້ ເພາະວ່າເພິ່ນຊິມາຫາທາງອ້າຍຕູນຄົນຫຼໍ່. ໂອ້ຍ ທີ່ເຫຼືອກໍມີແຕ່ວ່າເບິ່ງທາງຊ່ອງບ່າວຕຽງເນາະ ພີ່ນ້ອງເນາະ. ທາງທີມງານເຮົາກະອັບເດດບ້ານນ້ອງກະເດີຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງມື້ນີ້ເນາະ ພີ່ນ້ອງເນາະ. ໃສ່ເລກເຈັດລົດເຮີ້ຍ ເອົາ ຊິຂັບບໍ່? ເຈົ້ານັ້ນແຫຼະຂັບ. ໂຕ ພີ້ແຫຼະ ກໍປະມານນີ້ເນາະ ພີ່ນ້ອງເນາະ. ທາງທີມງານກໍຊິໄດ້ຕຽມອອກເດີນທາງກັບເນາະ ພີ່ນ້ອງເນາະ ໄປຫາທີມງານກ່ອນ. ກະອວຍພອນໃຫ້ຜູ້ໃຫຍ່ທຸກທ່ານ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.